ຢູ່ທົ່ງໄຮ່ທົ່ງນາ ບັນຍາກາດຍາມເຊົ້າ. ສະບາຍດີທຸກຄົນ, ຄລິບນີ້ບ່າວໄຊພົນກໍຊິພາມາເບິ່ງງົວເນາະ ວ່າງົວຄອບຄົວຂອງເຮົາຊິມີຈັກໂຕ. ບ່າວໄຊພົນກໍມາຮອດງົວແລ້ວເນາະ. ຢືນຖ້າເຈົ້າຂອງ. ຍ່າງມາຫາເຈົ້າຂອງນີ້ ລ້ຽງວຸ່ນໆຍາມເຊົ້າຊີ້ແຫຼະ ຂອງພໍ່ບ່າວໄຊພົນນີ້ ລ້ຽງງົວໄວ້ປ່າເນາະ ຕາມທຳມະຊາດ ຍາມເຊົ້າກໍວຸ່ນຂອງ. ເບິ່ງອີກໂຕໜຶ່ງ. ແລ້ວເປັນງົວແມ່ລູກອ່ອນ ອອກລູກໃໝ່ໆ. ນີ້ ຍ່າງເຂົ້າມາທັກທາຍ. ງົວຂອງບ່າວໄຊພົນກໍຊິບໍ່ອ້ວນປານໃດເນາະ ເພາະວ່າເຮົາບໍ່ໄດ້ປູກຫຍ້າ ເອົາເຟືອງໃຫ້ກິນເນາະ ເຮົາລ້ຽງຕາມທຳມະຊາດເລີຍໂລດ. ຊິກັບກໍເອົາຂອງໂປດມາໃຫ້ເພິ່ນກິນເນາະ ໝາກຕານ ໝາກຕານສຸກ ຂອງໂປດເພິ່ນແລ້ວ. ງົວຂອງບ່າວໄຊພົນກໍຊິມັກທຸກໂຕເນາະ ໝາກຕານສຸກນີ້. ງົວໃນຄອບຄົວຂອງເຮົາເນາະ ທັງໝົດກະມີ 10 ໂຕ ມີຄວາຍອີກສອງໂຕເນາະ ຄວາຍກໍຢູ່ພຸ້ນ ອີກພຸ້ນໜຶ່ງ. ດຽວບ່າວໄຊພົນຊິພາໄປເບິ່ງຄວາຍ. ທາງຍ່າງກັບເນາະ ເຂົ້າຂຽວໆ. ນີ້ກໍຊິເປັນເຂົ້ານາຫວ່ານເນາະ. ນົກກະຍາ. ສອງອາທິດຫຼັງມານີ້ ເລີ່ມເຫັນນົກກະຍາງມາແລ້ວເນາະ ນົກກະຍາງຂາວ. ກໍມາຮອດຄວາຍແລ້ວເນາະ ນີ້ຄວາຍບ່າວໄຊພົນ ພໍ່ການ ເຂົາຕາກ ງາມບໍ່? ໂຕແມ່ ເພິ່ນກຳລັງຖືພາ. ແລ້ວກໍອີກໂຕໜຶ່ງນະ ເພິ່ນໃກ້ຊິຄອດແລ້ວ ນຸ້ມໄຂ່ແລ້ວ ພໍ່ເພິ່ນກໍເລີຍເອົາໄປໄວ້ຢູ່ຄອກ ຢ້ານເພິ່ນຄອດ ເຮົາຊິບໍ່ຮູ້ເນາະ ເອົາເພິ່ນລົງໜອງໂລດ ໃຫ້ເພິ່ນກິນບົວນ້ອຍ ຄືບົວນ້ອຍ ບ້ານເຮົາຊື່ ບົວຂີ້ແວ້ ມັນຊິເປັນບົວນ້ອຍໆ. ຕອນນີ້ກໍແລ້ວແລ້ວເນາະ ເອົາງົວເອົາຄວາຍອອກຍາມເຊົ້າເນາະ. ບ່າວສຸພົນກໍຊິກັບ. ໂອເຄເນາະ ຄລິບນີ້ກໍຊິມີພຽງເທົ່ານີ້ເນາະ. ຝາກຕິດຕາມເປັນກຳລັງໃຈໃຫ້ຊ່ອງບ່າວສຸພົນແດ່ເດີ.